ກາບທັກທາຍສະຫວັດດີຄັບ ສະຫວັດດີ ແລະ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ. ຍິນດີຕ້ອນຮັບທຸກໆຄົນເຂົ້າສູ່ຊ່ອງຂອງບ່າວຈິດບ້ານໂຄກອີກແລ້ວ. ສະບາຍດີບັນຍາກາດຕອນບ່າຍໆເນາະ, ຕອນນີ້ກໍເວລາປະມານບ່າຍ 3 ໂມງ. ຕອນນີ້ບ່າວຈິດໄດ້ເດີນທາງມາຢູ່ທີ່ບ້ານດົງໝາກຢາງເດີ ມາຢ້ຽມມາຢາມທາງເອື້ອຍແຕວກ່ອນເນາະ. ພໍດີວ່າມີ FC ຫຼາຍຜູ້ຫຼາຍຄົນກໍຄິດຮອດເອື້ອຍແຕວເນາະ, ຄອມເມັນບອກບ່າວຈິດວ່າ ບ່າວຈິດເອີຍ ໄປຢ້ຽມໄປຢາມທາງເອື້ອຍແຕວແດ່ ເປັນຈັ່ງໃດເນາະດຽວນີ້ ບໍ່ໄດ້ໄປຢ້ຽມມາຢາມເຫິງເນາະ. ບ່າວຈິດກະຕັ້ງແຕ່ມາຈາກຝັ່ງໄທ ກະມາຢ້ຽມມາຢາມເອື້ອຍເພິ່ນເທື່ອໜຶ່ງເນາະ, ຄັ້ງນີ້ກະເປັນຄັ້ງທີສອງທີ່ໄດ້ມາຢ້ຽມມາຢາມເນາະ. FC ຫຼາຍຜູ້ຫຼາຍຄົນຄິດຮອດຫຼາຍເນາະ, ມື້ນີ້ບ່າວຈິດກະພາມາຢ້ຽມເອື້ອຍແຕວກ່ອນ ມື້ນີ້ເນາະ. ເປັນຈັ່ງໃດເນາະ ຄືມິດອອມຊອມແທ້ດຽວນີ້. ໂອ້ ບ້ານດົງໝາກຢາງຕອນນີ້ງຽບສະຫງັດເລີຍເນາະພີ່ນ້ອງເອີຍ. ໂອເຄເນາະ ດຽວບ່າວຈິດຊິພາຍ່າງເລາະເບິ່ງທາງນີ້ກ່ອນ ມາເລາະເບິ່ງວັດເພິ່ນກ່ອນ ດຳເນີນການຕໍ່ໄປຮອດໃສແລ້ວເນາະ. ບ່າວຈິດຄິດວ່າເພິ່ນຍັງບໍ່ທັນໄດ້ມາດຳເນີນການເນາະ ເພາະວ່າຊ່ວງນີ້ກໍເລີ່ມເຂົ້າຍາມໄຮ່ຍາມນາແລ້ວ ຜູ້ໃດກໍເຮັດນາເນາະ. ຕອນນີ້ເລີ່ມລົງໄຮ່ລົງນາແລ້ວ ຝົນກໍເລີ່ມຕົກລົງມາແລ້ວພີ່ນ້ອງເອີຍເນາະ. ກໍຍັງບໍ່ໄດ້ດຳເນີນການຕໍ່ ກໍຍັງເຫຼືອປູກະໂລ ແລ້ວກໍເຮັດຖານພະຕົງນີ້ເນາະ. ຊ່ວງນີ້ກໍຄາວຽກຄາງານເນາະ. ມາຢ້ຽມມາຢາມເອື້ອຍແຕວຄັ້ງນີ້ເນາະພີ່ນ້ອງເອີຍ, ບ່າວຈິດກໍຍັງສະອອນອັນນີ້ຄືເກົ່າ ເຫັນບໍ່ເນາະພີ່ນ້ອງເອີຍ. ເອີຍ ເປັນຕາສະອອນ ໝາກແງວເນາະ ໝາກແງວ ຫຼືວ່າໝາກຄໍແລນພີ່ນ້ອງເອີຍ, ໝາກລິນຈີນ້ອຍເນາະ. ປາດໂທ້ ດົກຄັກດົກແນ່ເນາະ, ເປັນຕາສະອອນພີ່ນ້ອງເອີຍ, ເປັນພຸ່ມເປັນພຸ່ມຢູ່. ເນາະ ດຽວບ່າວຈິດຊິໄດ້ເຂົ້າໄປຢ້ຽມໄປຢາມທາງເອື້ອຍແຕວກ່ອນ. ເປັນຈັ່ງໃດເນາະ ຢູ່ເຮືອນຢູ່ບໍ່ນີ້? ໂອ້ ສອງຄົນແມ່ລູກເພິ່ນ ມື້ນີ້ກໍຊື້ອັນນີ້ມາຝາກເນາະ ໝາກແຕງ ພໍໄດ້ຕຳກິນພີ່ນ້ອງເອີຍເນາະ. ເອົາມາຢ້ຽມມາຕ້ອນເພິ່ນ. ບັນຍາກາດງຽບສະໝ້ອຍເນາະ. ນີ້ພີ່ນ້ອງເອີຍ ປຶ ງຽບຄັກ. ມີຄົນຢູ່ເຮືອນຢູ່ບໍ່? ໂອ້ ເນາະ ເອົາ ຂໍອະນຸຍາດເຂົ້າເຮືອນກ່ອນ. ນີ້ເນາະ ປະຕູເພິ່ນ ປຶບ ມີກອນລັອກຄັກແນ່ເດ້ ອັນນີ້ກະເນາະ. ອຶບ ໂທ້ ບັນຍາກາດຍາມແລງໆ ກໍຍັງແດດຢູ່ເນາະ. ນີ້ເຮືອນຊານລານແປ້ນເພິ່ນ ມາເທື່ອໃດກະຍັງເຫຼື້ອມມອງໆຄືເກົ່າເນາະ ສະອາດສະອ້ານດີ. ທາງເອື້ອຍແຕວເພິ່ນກະເປັນຄົນສະອາດເດ້ເນາະພີ່ນ້ອງເອີຍ, ເຮືອນຊານລານແປ້ນສະອາດຕະຫຼອດ. ອີຫຍັງອັນນີ້? ໝາກຫວ້າ. ບ່າວຈິດຄິດວ່າໝາກອະງຸ່ນແດ່ນີ້ນະ. ໂດຍ ສະບາຍດີເດີເອື້ອຍເດີ. ໂດຍ ສະບາຍດີ. ໂດຍ ຫົວຫວານຢູ່. ສະບາຍດີເດີນ້ອງຫຼ້າ. ກິນຫຍັງນະ? ກິນຂະໜົມ. ຖົ່ວຕັດ. ຖົ່ວຕັດ ມັນຍຸບຂີ້ດິນໃສ່. ໂດຍ ມື້ນີ້ກະມາຢ້ຽມມາຢາມ. ໂດຍ ບໍ່ມີແນວມາຕ້ອນໄດ໋ມື້ນີ້. ໂດຍ ມາແຕ່ໂຕກັບຫົວໃຈ. ນີ້ເນາະພີ່ນ້ອງເອີຍ ເບິ່ງສີໜ້າສີຕາຂອງຄົນກຳລັງມີຄວາມຮັກເນາະ ສົດໃສເປັນພິເສດ ຍິ້ມແຍ້ມແຈ່ມໃສເນາະພີ່ນ້ອງເອີຍ. ບໍ່ໄດ້ແຊ່ເຢັນຊ້ຳ. ແຊວເອື້ອຍເພິ່ນກ່ອນເນາະ. ສີໜ້າຜ່ອງສົດໃສເນາະດຽວນີ້. ຕັ້ງແຕ່ມີຄວາມຮັກວ່າຊັ້ນເນາະ. ເອົ້າ ໝາກແຕງມາຝາກມາຕ້ອນ ພໍໄດ້ຕຳກິນຫັ້ນນະ. ບໍ່ຄືແຕ່ກ່ອນ ແຕ່ກ່ອນມາເທື່ອໃດມີແຕ່ນ້ຳຕາ. ແມ່ນແລ້ວເນາະ ດີແລ້ວ. ແຕ່ກີ້ແຕ່ກ່ອນເນາະ ມາຢ້ຽມມາຢາມ ກໍມີແຕ່ຄວາມໂສກຄວາມເສົ້າ ມີແຕ່ນ້ຳຕາ. ມາບັດນີ້ຍິ້ມແຍ້ມແຈ່ມໃສເນາະພີ່ນ້ອງເອີຍ. ນີ້ພີ່ນ້ອງເນາະ ໝາກຫຍັງນະ? ໝາກຫວ້າ. ໝາກຫວ້າເນາະ ໝາກອະງຸ່ນ. ປ້າເນາະ ນີ້ ແຊບ ແຊບບໍ່? ລອງກິນເບິ່ງ. ຫວານ ຫວານຈຽບ. ນີ້ເນາະພີ່ນ້ອງເອີຍ ໃຜເຄີຍກິນແດ່ເນາະ ໝາກຫວ້າ. ເອົາມາແຕ່ໃສນີ້ເອື້ອຍ? ຢູ່ປ່າ. ມື້ນັ້ນໄປເກັບໝາກມ່ວງ ເລີຍເກັບມານຳ. ຢູ່ປ່າແຖວນີ້ກໍຍັງມີຢູ່ເນາະ ໝາກຫວ້າ. ກົກໃຫຍ່. ໝາກແງວ ໝາກແງວເອົາມາຢູ່ໃນວັດນີ້ບໍ່? ໂດຍ. ມີຕົ້ນດຽວນີ້ບໍ່ ເບິດບ້ານນີ້? ຫື? ໝາກແງວບໍ່? ໝາກແງວນີ້ມີຕົ້ນດຽວນີ້ບໍ່? ບໍ່ ມີຫຼາຍ. ໂອ້ຍ ບ່າວຈິດເຫັນແຕ່ຢູ່ໃນວັດນີ້ເນາະ. ຢູ່ນອກຫັ້ນກໍມີ ແລ້ວກໍຢູ່ບ່ອນນີ້ກໍມີ. ນີ້ ດົກອີ່ຫຼີເນາະປີນີ້. ດົກ. ໝາກມ່ວງກໍດົກ ປາດໂທ້ ຟ້າຝົນຊິດີເພິ່ນວ່າເນາະ. ໄດ້ກິນຢູ່ບໍ່ໝາກມ່ວງ? ໝາກມ່ວງໄດ້ກິນຢູ່ ກິນຈົນບໍ່ຢາກເນາະ ມັນດົກອີ່ຫຼີປີນີ້. ດົກອີ່ຫຼີປີນີ້. ໂດຍ. ເປັນຈັ່ງໃດຊະນ້ອງຫຼ້າ ເພິ່ນສະບາຍດີຢູ່ບໍ່ນີ້? ຫື? ສະບາຍດີບໍ່ລະ? ເພິ່ນເປັກນ້ຳໄວ້ເຕັມຈົນລົ້ນເນາະ. ໂອ້ ຍິນສຽງນ້ຳຢູ່ໃນຫ້ອງນ້ຳເພິ່ນ ນ້ຳລົ້ນ ແມ່ໄປປິດນ້ຳກ່ອນ. ອ້າຍເນາະ ນ້ອງສີໄຊເພິ່ນນີ້ ອ້າຍ ຜົມກໍຍາວແຫຼະ FC ກໍຄອມເມັນມາບອກບ່າວຈິດເນາະ ພີ່ນ້ອງເອີຍ. ເພິ່ນບອກວ່າໃຫ້ມາຕັດຜົມໃຫ້ນ້ອງສີໄຊແດ່ວ່າຊັ້ນ ຜົມຍາວຫຼາຍແລ້ວ ຜົມຍາວແຮງແລ້ວເບິ່ງນີ້. ຍາວແລ້ວ. ຜົມຍາວແຮງແລ້ວ. ທຸຈາກັນ ທຸຈາກັນໄວ້ ທຸ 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 ສະບາຍດີ. ອີຫຍັງຫັ້ນນະ? ມາ ມາຊະມາ ຂອບໃຈເດີ. ທຸຈາກັນ ທຸຈາ. ເອົາ ຈັກປີແລ້ວນີ້? ລືມແລ້ວ. 3 ປີປາຍ. 3 ປີ. ກຳລັງເປັນບ່າວ. ຊ່ວງນີ້ມີຄົນມາຢ້ຽມຢູ່ບໍ່ຊ່ວງນີ້? ມີ ມີຢູ່ເນາະ. ຫຼາຍ. ກະມາຢ້ຽມມາຢາມ ຖາມຂ່າວຖາມຄາວກັນເນາະ. ມື້ນີ້ບ່າວຈິດກະພໍດີມີໂອກາດວ່າງພໍດີເນາະ ກໍເລີຍແວ່ເຂົ້າມາຈັກໜ້ອຍໜຶ່ງ ມາຢ້ຽມມາຢາມກ່ອນ. ເອີຍເນາະ. ໂອ້ ຕັດຜົມບໍ່? ຕັດບໍ່? ແມ່ປ້າ FC ທາງຝັ່ງໄທເພິ່ນບອກວ່າໃຫ້ຕັດໃຫ້ນີ້ນະ. ຍາວແລ້ວ. ຍາວແຮງແລ້ວເນາະ. ຕອນນີ້ເອື້ອຍແຕວກະຮູ້ສຶກວ່າຊິມີຄວາມສຸກເນາະ ຊ່ວງນີ້ມີຄວາມສຸກເປັນພິເສດ. ໂດຍ ມາຢ້ຽມເພິ່ນເທື່ອໃດກະຍິ້ມແຍ້ມແຈ່ມໃສ ບໍ່ຄືແຕ່ກີ້ແຕ່ກ່ອນເດ້. ແຕ່ກ່ອນມີແຕ່ນ້ຳຕາ. ແຕ່ກ່ອນມີແຕ່ນ້ຳຕາເນາະ. ເອົ້າ ກະຂໍໃຫ້ມີແຕ່ສິ່ງດີໆເຂົ້າມາເດ້ບັດນີ້ເນາະ ໃຫ້ຄວາມທຸກຄວາມເສົ້າກະໃຫ້ເບິດໄປ. ໂດຍ ກະມີສິ່ງດີໆເຂົ້າມາເລື້ອຍໆ. ຕອນນີ້ກະກຳລັງ in love ວ່າຊັ້ນເນາະ ກຳລັງມີຄວາມຮັກ. ແຊວເພິ່ນກ່ອນເນາະ ຈັກໜ້ອຍໜຶ່ງ. ເອົ້າ ເອົ້າ ເອີຍ ນີ້ຜູ້ນ້ອຍນີ້ ນ້ອຍໆເບິ່ງ ນ້ອຍໆ ນ້ອຍໆ ໂດຍ. ນີ້ເນາະພີ່ນ້ອງເອີຍ ອ້າຍ ມາເນາະ ຫຼັງຈາກທີ່ແມ່ປ້າ FC ທາງຝັ່ງໄທເນາະ ເພິ່ນບອກວ່າຈິດມາຕັດຜົມໃຫ້ນ້ອງແດ່ວ່າຊັ້ນ ດຽວບ່າວຈິດຊິລອງຕັດໃຫ້ນ້ອງເພິ່ນເນາະ. ອັນນີ້ຢ້ານນ້ອງເພິ່ນຢ້ານໄດ໋ນີ້ ດຽວຊິລອງເບິ່ງກ່ອນ. ຢ້ານບໍ່? ບໍ່ຢ້ານບໍ່? ບໍ່ຢ້ານເນາະ. ດຽວບ່າວຕັດໃຫ້ເດີ ຕັດໃຫ້ຫຼໍ່ໆເດີ. ໂອເຄບໍ່? ຢ້ານ ອໍ ກອດແໜ້ນແທ້ນີ້ ຢ້ານເນາະ. ເອົາອັນນີ້ກໍໄດ້ຊັ້ນ. ໂອ້ຍ ນີ້ ເອົາອັນນີ້ ນີ້ ນີ້ ແກັບ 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 ນີ້ ຕົວເມຍ ກັນໄກນີ້. ມາ ມາ ນີ້ ຕັດຜົມເດີ. ເອົານີ້ບໍ່ໄດ້ເນາະ ເພິ່ນຢ້ານຕົວນີ້ ມັນມີສຽງເດ້ຕົວນີ້ ມັນມີສຽງ ເພິ່ນຢ້ານເດ້. ຕອນນັ້ນພາເພິ່ນໄປຕັດແຕ່ນ້ອຍ ເພິ່ນຈື່. ຖ້າວ່າບໍ່ຢ້ານອັນນີ້ຍັງວ່າແທ້ ຄາວດຽວນີ້ນະ ມັນບໍ່ໃຊ້ເວລາບໍ່ເຫິງຕົວນີ້. ເອີ ກອດແມ່ແໜ້ນເລີຍເນາະ ຢ້ານແນ່ນີ້. ສຽງມັນກະດັງເນາະ. ລອງເບິ່ງບໍ່? ລອງບໍ່? ລອງ. ເອົາຊັ້ນ. ໂອ້ ຢ້ານນ້ອງໄຫ້ເດ້. ມາຢູ່ຊື່ເດີ ບ່າວຕັດຜົມໃຫ້ເດີ. ແອນ ບໍ່ໄດ້ ບໍ່ໄດ້ຕົວນີ້ເນາະ. ບໍ່ໄດ້ ບໍ່ໄດ້ເນາະ. ບໍ່ໄດ້ ບໍ່ໄດ້ ພີ່ນ້ອງ. ບ່າວຫຍອກ ບ່າວຫຍອກ ບ່າວຫຍອກຊື່ໆ ຫັ້ນ ບໍ່ມີຫຍັງແລ້ວ ບ່າວຫຍອກ ບ່າວຫຍອກຊື່ໆ. ບໍ່ໄດ້ ບໍ່ໄດ້ເນາະ. ເພິ່ນກໍເປັນເດັກນ້ອຍເນາະ ເດັກນ້ອຍຕັດຍາກຢູ່ແລ້ວພີ່ນ້ອງເອີຍ ເພິ່ນຢ້ານ. ອີຫຍັງ ອີຫຍັງ? ເອົາອັນນີ້ບໍ່ຊະ? ເອົາອັນນີ້ບໍ່ນີ້? ເອົາຕົວນີ້ກໍໄດ້. ແກັບ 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 ເອົາບໍ່? ເອົາເນາະ. ເຫັນບໍ່? ມາລອງເບິ່ງຕົວນີ້. ນັ່ງລົງ ນັ່ງລົງ ນັ່ງລົງ. ໂອ້ ເອີ ນີ້ ຕັດນີ້ອອກ. ມາ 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 ມາ. ຕົວອີຫຍັງຕິດຜົມນີ້? ເອົາ ນີ້ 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 ເອົາຊັ້ນ ມາ ມາ ດຽວວ່າຊິຕັດໃຫ້ເດີ ຢູ່ຊື່ເດີ. ອີຫຍັງຕິດຜົມນີ້? ອີຫຍັງຕິດຜົມ? ເບິ່ງຫາ ອັນນັ້ນ ອັນນັ້ນ ອີຫຍັງຕິດຜົມນີ້? ເອີ ຜົມງາມແທ້ນີ້. ອີຫຍັງຕິດ? ຜົມງາມແທ້ນີ້ ເບິ່ງຫາ. ອັນນັ້ນນີ້ດິ ນັ່ງນີ້ດິ. ເບິ່ງຫາເດີ. ເອີ ຊີ້ແມ ຄົນຮູ້. ເອີ ນັ່ງນີ້ດິ. ຄົນຮູ້ຄົນແພງ. ຕັດອອກໃຫ້ມັນບາງເດີ. ຜົມຍາວແຮງເລີຍ. ນັ່ງນີ້ ນັ່ງນີ້ ນັ່ງນີ້. ນັ່ງຢູ່ຊື່ເລີຍເນາະ. ນັ່ງນີ້ລູກ. ຄັນຄາຍເນາະ ຄັນຄາຍ. ຄັນຄາຍ ເພິ່ນຄັນຄາຍ. ມີແຕ່ແມ່ຕັດເອງ. ຄັນຄາຍ ບໍ່ໄດ້ ບໍ່ໄດ້ເນາະ. ມີແຕ່ວ່າໃຫ້ ເອີ ໄປ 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 ເອົາ ປັດໃຫ້ເພິ່ນກ່ອນ ເພິ່ນຄັນຄາຍນະ. ບໍ່ໄດ້ເນາະ. ເອີ ຕັດເອງ. ມີແຕ່ແມ່ເພິ່ນຕັດໃຫ້ ແຕ່ເກົ່າກໍໄດ້ມີແຕ່ເອື້ອຍແຕ້ວ ແບບຍັງບໍ່ເຄີຍມີຜູ້ໃດຕັດໃຫ້ເນາະ. ນີ້ເນາະພີ່ນ້ອງເອີຍ ບ່າວຈິດພະຍາຍາມແລ້ວເນາະ ບໍ່ໄດ້ ບໍ່ໄດ້. ກໍຄືເພິ່ນຍັງແບບ ຍັງບໍ່ເຄີຍມີຜູ້ໃດຕັດໃຫ້ເນາະ ມີແຕ່ເອື້ອຍແຕ້ວຕັດໃຫ້. ກໍຄືຢ່າງທີ່ເຫັນນະ ຫົວລາຍຫາງຕໍ່ຫັ້ນແຫຼະເນາະ. ເອີ ເປັນຫຍັງ ມື້ອື່ນຊິໃຫ້ຫົວລາຍ. ໂດຍ. ມື້ນີ້ຍັງບໍ່ທັນລືມ ມື້ອື່ນພຸ້ນແຫຼະ. ນີ້ ໂອ້ ນີ້ເນາະ ຜົມເພິ່ນກະຮົກຫຼາຍແລ້ວ ຮົກແຮງແລ້ວ. ອຶບ ນີ້ ບ່າວຈິດກະພະຍາຍາມເຕັມທີ່ແລ້ວເນາະ ຊິເອົາປັດຕາລຽນແທ້ ເພິ່ນກະໄຫ້ ເພິ່ນຢ້ານ. ກໍມີແຕ່ວ່າຊິໃຫ້ທາງເອື້ອຍແຕ້ວເພິ່ນຕັດໃຫ້ເອງລະກັນເນາະ. ເອື້ອຍມີກັນໄກຢູ່ບໍ່? ບໍ່ມີ. ແຕ່ກັນໄກຕະກີ້ກໍເຫ່ຍເນາະ. ມີແຕ່ວ່າບ່າວຈິດຊິໄດ້ເອົາໃຫ້ເອື້ອຍຢືມກ່ອນເດີ ນີ້ເດີກັນໄກ. ໂດຍ. ກັນໄກບ່າວຈິດຊື້ມາຈາກຝັ່ງໄທພຸ້ນ ອັນນີ້ກໍໄດ້. ຢູ່ລາວເຮົາກໍຫາຊື້ຍາກແຫຼະ. ເອົາ ແກະເບິ່ງຖ້າເປັນແນວໃດ. ເອົາໄວ້ ເອົາຢືມ ນີ້ເນາະພີ່ນ້ອງເອີຍ ກັນໄກ ເອົາໄວ້ໃຫ້ເອື້ອຍເພິ່ນຢືມກ່ອນ ຕັດໃຫ້ນ້ອງແລ້ວກ່ອນ. ບ່າວຈິດກະຍັງຊິໄດ້ເຂົ້າມາຢ້ຽມມາຢາມເອື້ອຍອີກຢູ່ດອກເນາະ. ມາບາດໜ້າກ່ອນຈຶ່ງເອົາຄືນ. ນີ້ ລູບເບິ່ງຜົມ ລູບເບິ່ງຜົມອີກ. ນີ້ແຫຼະ ບ່າວຈິດກະພະຍາຍາມແລ້ວ ບໍ່ໄດ້ ບໍ່ໄດ້. ຕັດໃຫ້ເດັກນ້ອຍນີ້ຍອມແລ້ວເນາະ. ຖ້າວ່າຕັດໃຫ້ຜູ້ໃຫຍ່ໄຄແດ່ເນາະ ເພິ່ນນັ່ງນິ່ງ. ອັນນີ້ຢູ່ບໍ່ນິ່ງເລີຍອັນນີ້ເນາະ. ໄດ້ຍິນສຽງກະໄຫ້ເດ້ ຍິນສຽງປັດຕາລຽນກະໄຫ້ເດ້. ບ່າວຈິດກະເລີຍໃຫ້ເອື້ອຍເພິ່ນຢືມກັນໄກກ່ອນ. ເຂົ້າມາບາດໜ້າພຸ້ນແຫຼະຊິໄດ້ເອົາຄືນ. ກໍຍັງຊິເຂົ້າມາຢ້ຽມມາຢາມເອື້ອຍເພິ່ນຢູ່ດອກນະ. ນີ້ທາງດ້ານນີ້ເພິ່ນກະຮານເອງເນາະພີ່ນ້ອງເອີຍ. ເອື້ອຍແຕວປີນເອງເລີຍບໍ່ນີ້? ປາດໂທ້ ຄັກແທ້ນີ້ເນາະ ປີນຂຶ້ນເອງ ຜູ້ບັກສູງໆ ຮານເນາະ ເພາະວ່າມັນເກີນຂອບເຂດບໍລິເວນບ້ານເອື້ອຍແຕວ ຢ້ານມັນມີບັນຫາກັນກັບຂ້າງບ້ານພຸ້ນແຫຼະເນາະ. ປີນເອງເລີຍເນາະ ຄັກອີ່ຫຼີ. ມາບ່ອນນີ້ກະແນວໃດເນາະ ຜັກສວນຄົວ ໝາກພິກໝາກພາຍ. ແຊບບໍ່ໝາກແຕງນະ? ແຊບ ແຊບບໍ່? ເອີ ເນາະ. ຄຳໂຕໆເນາະ ຊື້ໝາກແຕງມາຝາກເພິ່ນ. ແຊບບໍ່? ແບບຊີ້ ເຫັນແບບນີ້ມັນກໍເປັນຕາຊື້ມາຝາກອີກຢູ່ດອກ ເບິ່ງແດ່ເນາະ ເພິ່ນກິນນະ. ເອີຍ ແຊບບໍ່? ແຊບບໍ່? ມື້ໜ້າບ່າວຊິຊື້ມາຝາກອີກເດີ. ນີ້ ເຫັນເພິ່ນກິນແບບຊີ້ກໍດີໃຈເນາະ ຄົນເອົາມາໃຫ້ກໍໄດ້ ກິນແຊບກິນນົວ. ອັນນີ້ກໍເປັນໝາກຄໍແລນກັບໝາກອະງຸ່ນ ໝາກຫວ້າເນາະພີ່ນ້ອງເອີຍ ອະງຸ່ນປ່າ ອີ່ແຕວເອົາມາຕ້ອນ. ໃຜເຄີຍກິນແດ່ເນາະ ໝາກອັນນີ້ ໝາກຫວ້າ ຢູ່ໃຕ້ຫຼາຍ. ຢູ່ໃນປ່າໃນດົງເນາະອັນນີ້ ຢູ່ນຳ ແຖວບ້ານບ່າວຈິດນີ້ບໍ່ຢາກມີແລ້ວອັນນີ້ ກັບໝາກຫວດ ໝາກຫວດບໍ່ຢາກມີດຽວນີ້ ອັນນີ້ໝາກຫວດຫຼາຍ ແຕ່ໝາກຫວ້ານີ້ມີແຕ່ກົກດຽວ. ຫວ້າ ໂດຍ ແລ້ວກໍມີໝາກແງວເນາະ ໝາກແງວ ໂອ້ ແມ່ນແລ້ວເນາະ ເປັນຕາສະອອນ ເປັນພົວ ເປັນພົວຢູ່. ເອີຍເນາະ ຄົນນ້ອຍພີ່ນ້ອງເອີຍ ຄຳຮູ້ຄຳແພງ ບ່າວຈິດຊື້ໝາກແຕງມາຝາກເພິ່ນ ກັດກິນ ກັດກິນ ດີໃຈແລ້ວເນາະນີ້ ບໍ່ໄດ້ກິນເຫິງ ບໍ່ໄດ້ກິນເຫິງແລ້ວເນາະ. ໂດຍ ກິນແຕ່ໝາກຖົ່ວ ໝາກຖົ່ວ ມີແຕ່ມື້ນີ້ລະບໍ່ໄດ້ກິນ ນີ້ ໂອ້ໂທ້ ຄົນເອົາມາໃຫ້ກໍດີໃຈແລ້ວເນາະ. ໂອເຄເນາະ ກໍຄືຊິມີພຽງສ່ຳນີ້ແຫຼະ ແຕ່ກີ້ວ່າຕັ້ງໃຈຊິມາຕັດຜົມໃຫ້ນ້ອງເພິ່ນ ແຕ່ວ່າກໍຢ່າງທີ່ເຫັນເນາະ ມັນບໍ່ຄືທີ່ຄິດໄວ້ ນ້ອງເພິ່ນຢ້ານ ບໍ່ໃຫ້ຕັດ ເຄີຍໄປຕັດແລ້ວເທື່ອໜຶ່ງ ເພິ່ນຢ້ານ. ເຄີຍໄປຕັດເຂົ້າຮ້ານນີ້ບໍ່? ໂດຍ ເຂົ້າຮ້ານແລ້ວກະບໍ່ໄດ້ເນາະ ເພິ່ນຢ້ານ ເພິ່ນຢ້ານ. ກີ້ນີ້ກະໄດ້ຍິນແຕ່ສຽງກະກອດແມ່ແໜ້ນເລີຍເນາະ ສີໄຊ. ເອົ້າ ຈັ່ງຊັ້ນບ່າວເມືອກ່ອນເດີ ບັດນີ້ເດີ. ໂດຍ ໂດຍ ດີໃຈກ່ອນ. ເອົ້າ ສະບາຍດີ ບາຍບາຍບໍ່? ປ້າລຸງແດ່ເດີ ບາຍບາຍ ບາຍບາຍ ບາຍບາຍກ່ອນ. ບັດເວລາຖ່າຍຄລິບນະ ເພິ່ນບໍ່ເຮັດນະພີ່ນ້ອງ ເວລາແບບຫຼັງຄລິບຫຼັງໄມຫັ້ນນະ ບອກໃຫ້ສະຫວັດດີ ເພິ່ນກໍສະຫວັດດີເດ້ ເພິ່ນເຮັດໝົດ. ຢ້ານອາຍກ້ອງນະນີ້. ເອົ້າ ໂອ້ຍ ຈັ່ງຊັ້ນນ້ອງຂໍໂຕເມືອກ່ອນເດີ ບັດນີ້ເດີ. ໂດຍ ຢູ່ດີ ໂດຍ ມື້ໜ້າມື້ໃນຊິມາຢ້ຽມມາຢາມໃໝ່. ໂດຍ ໂດຍ. ເອົ້າ ໄປແລ້ວບັດນີ້ເດີ ບ່າວເມືອກ່ອນເດີ. ໂດຍ ບາຍບາຍ. ໄປເຫັນບ່າວ. ເອົ້າ ບາຍບາຍ ບາຍບາຍ ບ່າວເມືອກ່ອນເດີ. ໂອ້ ບາຍບາຍ. ຍົກໂປ້ ຍົກໂປ້ເພິ່ນຈັ່ງຊີ້. ໂດຍ ບາຍບາຍ ໄປເດີ. ແນ່ ນີ້ ຂອງຝາກຈາກນ້ອງສີໄຊ ໝາກແງວ ໝາກຄໍແລນເນາະ. ໂອເຄ ໄປກ່ອນບາດນີ້ເນາະ. ໂດຍ ເອົາເນາະ ບ່າວຈິດກໍຊິໄດ້ຂໍໂຕເດີນທາງກັບແລ້ວບາດນີ້. ມື້ນີ້ກໍມາຢ້ຽມມາຢາມເນາະ ຕັ້ງໃຈວ່າຊິມາຕັດຜົມໃຫ້ທາງນ້ອງສີໄຊ ແຕ່ວ່າບໍ່ເປັນຄືທີ່ຄິດເນາະ. ອັດເດີເອື້ອຍເດີ ເນາະ ກໍເປັນ ເອົາໄດ້ບໍ່? ເພິ່ນບໍ່ຮ້າຍບໍ່? ເພິ່ນບໍ່ຮ້າຍບໍ່? ເອົາໝາກແງວບໍ່ວ່າຊັ້ນ ແຕ່ວ່າເນາະ ນີ້ໃນໃຈບ່າວຈິດກໍຢາກໄດ້ຢູ່ແລ້ວຈັກພົວສອງພົວເນາະ ດົກຄັກຊະ ເປັນຕາສະອອນ. ມັນມືດເນາະ ອຶບ ເພີ່ມແສງກ່ອນ. ນີ້ເນາະພີ່ນ້ອງເອີຍ ດົກຄັກດົກແນ່ ເປັນຕາສະອອນ. ໃໝ່ເດີ. ອ້າວເນາະ ຕອນນີ້ເອື້ອຍແຕວກຳລັງຊິແມ່ນໝາກແງວໃຫ້ ປ້າເນາະ. ນີ້ພີ່ນ້ອງເອີຍ ເປັນຕາສະອອນເດ້ ໝາກແງວບ້ານດົງບາງຢາງເນາະ. ຊື່ວ່າບ້ານດົງບາງຢາງ ຫາກຄືມີໝາກແງວຫຼາຍ ມີຢູ່ບໍ່ໝາກຢາງ? ມີ ໝາກຢາງຫຼາຍເນາະແຖວນີ້ ຈັ່ງຕັ້ງຊື່ບ້ານດົງບາງຢາງ. ໝູນ 30 ອົງສາ 360 ອົງສາ ເອື້ອຍແຕວໝູນແມ່ນ. ອໍ ຄືນານຂະແທ້ ໜຽວຄັກເນາະ. ມາ ບ່າວຈິດຊິລອງແມ່ນເບິ່ງນີ້. ໂອ້ ເອົາ ໄດ້ໆໆໆ ນີ້ ໝາກຄໍແລນເນາະ. ເອົາ ຂໍແດ່ເດີ ຫຼວງພໍ່ເດີ. ໝາກແງວວັດເນາະພີ່ນ້ອງ ຢູ່ນີ້ແຫຼະ ຂອງວັດ ເປັນດົກຄັກດົກແນ່. ບ່າວຈິດກໍເອົາບໍ່ຫຼາຍດອກ ເອົາເມືອຝາກເມືອຕ້ອນນາງເອກເພິ່ນຈັກໜ້ອຍນີ້ແຫຼະ. ພໍແລ້ວເອີຍ ນີ້ເນາະ ໝາກຄໍແລນ ລິ້ນຈີ່. ຕົ້ນນັ້ນກໍແມ່ນເນາະ ຕົ້ນນະ ມັນກຳລັງເປັນ ຍັງບໍ່ທັນໄດ້ສຸກ. ໂອ້ ນີ້ເນາະ ປຶ ດົກຄັກດົກແນ່ ເປັນຕາສະອອນວ່າແນ່ເນາະ. ຢູ່ບ້ານຂອງບ່າວຈິດນີ້ບໍ່ໄດ້ມີໄດ໋ແນວນີ້ ຖ້າວ່າບໍ່ຢູ່ດົງຢູ່ປ່າພຸ້ນ. ມື້ນີ້ໄດ້ຂອງຝາກ ເອົາບໍ່ໄດ້ດອກເອີຍ ເອົາພໍໄດ້ກິນເນາະ. ກິນຫຼາຍກະເຂົ້າຫ້ອງນ້ຳເລື້ອຍເລີຍດຽວນີ້. ຢາບຳລຸງເນາະ. ຢາບຳລຸງນີ້ ຢາຖ່າຍວ່າຊັ້ນເນາະ ພີ່ນ້ອງເອີຍ. ມາທາງດ້ານນີ້ແຮງດົກເນາະ ພີ່ນ້ອງເອີຍ. ເບິ່ງເອົາເນາະ ຄວາມດົກ ດົກຄັກດົກແນ່. ເບິ່ງທ່າແມ່ນຂອງເອື້ອຍແຕ໋ວ ໝູນ 360 ອົງສາ. ເຮັດໃໝ່ໜ້ອຍເອື້ອຍ. ປາດ ບໍ່ໄດ້ ຍັງບໍ່ຂາດຢູ່ເນາະ. ໜຽວ ໜຽວຄັກ ໜຽວ. ເອົາມາອີກຈັກພົວໜຶ່ງກໍພໍລະ. ໂດຍ ປ່ຽວປາກແລ້ວມື້ນີ້. ຖ້າວ່າຊື້ກະຖົງຢາງໜຶ່ງເນາະ ຖົງຢາງໜຶ່ງຈັກພັນແຫຼະ 10 ພັນ. ໂດຍ 10 ພັນກໍປະມານ 20 ບາດບໍ່ເນາະພີ່ນ້ອງ ປະມານນັ້ນ. ປາດໂທ້ ຄືມາໜຽວຄັກແທ້. ເອົາ ເຮັດບາດນີ້ ເຮັດ. ເອີຍ ແຕ່ເຮັດແລ້ວບາດນີ້ ປານນັ້ນຍັງບໍ່ຂາດຢູ່ນີ້. ປາດໂທ້ ໜຽວຄັກອີ່ຫຼີ. ມັນໜຽວແທ້. ຢ່າໃຫ້ເອື້ອຍແຕ໋ວທົນບໍ່ໄຫວເດີ. ໜຽວຄັກແທ້ໂຕນີ້. ເອົາ ຂໍແດ່ເດີ ຈັກເລັກຈັກໜ້ອຍ. ໂອ້ຍ ໄດ້ລະ. ວ້າວ ໄດ້ແລ້ວ. ເກັບເອົາ ເກັບເອົາບາດນີ້ ພໍໄດ້ເມືອຝາກຄົນທາງບ້ານກ່ອນຈັກໜ້ອຍໜຶ່ງ. ໄດ້ ເອົາໄວ້ຫັ້ນນະເອື້ອຍ ມາ ມາ. ໂດຍ ຂອບໃຈເດີເອື້ອຍເດີ. ເອົາ ໃຫ້ຢູ່ດີມີແຮງ. ມາຢ້ຽມມາຢາມເພິ່ນກໍຍັງໄດ້ຂອງຝາກ ໄດ້ໝາກງຽວ ໝາກຄໍແລນນະ. ເອົາເມືອຕ້ອນຄົນທາງບ້ານກ່ອນ ບ່າວຈິດກໍໄດ້. ຢູ່ບ້ານມັນບໍ່ມີເນາະ ຢູ່ບ້ານມັນອຶດ ຢູ່ບ້ານຂອງບ່າວຈິດມັນບໍ່ມີພີ່ນ້ອງ. ຖ້າວ່າຢາກກິນກໍຕ້ອງໄດ້ຊື້ເອົາເດ້. ມື້ນີ້ກະຖືວ່າເປັນການດີ. ອັນນີ້ເອົາໄປຂາຍຢູ່ກຸງເທບຈັກເທົ່າໃດ ພົວສ່ຳນີ້ແຫຼະ 30 ບໍ່? ບ່າວຈິດຊື້ຕອນນັ້ນ 20 ບາດບໍ່? ພົວສ່ຳນີ້ເດ້. ເອົ້າ ຢູ່ກຸງເທບມັນບໍ່ມີເດ້ເນາະ. ພວກໝາກມ່ວງກໍຄືກັນ ໝາກມ່ວງສົ້ມ ໝາກມ່ວງກະຊໍຊີ້ ແພງຢູ່ກຸງເທບ. ຂອງກິນບ້ານເຮົາເນາະ ມັນຫາຍາກ. ໝາກຄໍແລນເນາະ ພາສາກາງແມ່ນບໍ່ເນາະ? ຄໍແລນ ແມ່ນແລ້ວເນາະ ພາສາກາງ ພາສາໄທຫັ້ນນະ. ຢູ່ບ້ານເຮົາເອີ້ນໝາກແງວ ໝາກແງວ. ບ່າວຈິດເອີ້ນໝາກລິນຈີ່ ໝາກລິນຈີ່ນ້ອຍ. ຄືເນາະ. ເອີ ຄືເດ້ ຄືກັບໝາກລິນຈີ່ ແຕ່ວ່າມັນນ້ອຍກວ່າ. ຂອບໃຈເດີເອື້ອຍແຕ໋ວເດີ ນີ້ໄດ້ຂອງຝາກພີ່ນ້ອງເອີຍ. ຂອບອົກຂອບໃຈຫຼາຍໆ. ໂດຍ ເອື້ອຍເພິ່ນມາແມ່ນໃຫ້ ໝາກແງວເນາະ. ບ່າວຈິດເຫັນແລ້ວກໍເປັນຕາສະອອນ ດົກຄັກດົກແນ່ ກໍເລີຍຂໍແດ່ຈັກໜ້ອຍວ່າຊັ້ນເນາະ. ນີ້ເອື້ອຍແຕ໋ວເພິ່ນກໍມາຈັດການໃຫ້ ມາແມ່ນໃຫ້. ເອົາເນາະ ພີ່ນ້ອງເອີຍ ສຳລັບຄລິບນີ້ ບ່າວຈິດກໍມີພຽງສ່ຳນີ້ເນາະ. ມື້ນີ້ກໍມາຢ້ຽມມາຢາມທາງເອື້ອຍແຕ໋ວ. ບ່າວຈິດມາຢ້ຽມເທື່ອນີ້ກໍຮູ້ສຶກວ່າເອື້ອຍແຕ໋ວຈະ ສີໜ້າສີຕາກໍເລີ່ມ ແນວໃດເນາະ ມີຄວາມສຸກເນາະ ຍິ້ມແຍ້ມແຈ່ມໃສ ສີໜ້າຜ່ອງໃສວ່າຊັ້ນເນາະ ພີ່ນ້ອງເອີຍ. ມາຢ້ຽມມາຢາມເພິ່ນຄັ້ງນີ້ກະຖືວ່າດີໃຈນຳເພິ່ນເນາະ ເພິ່ນກະກຳລັງມີຄວາມຮັກວ່າຊັ້ນເນາະ. ບ່າວຈິດກະເຂົ້າໃຈຢູ່ເນາະ ບ່າວຈິດກະເຄີຍຜ່ານມາຢູ່ ອາການຂອງຄົນມີຄວາມຮັກມັນເປັນແນວໃດເນາະ ໂລກມັນຊິເປັນສີຊົມພູວ່າຊັ້ນເນາະ ພີ່ນ້ອງເອີຍ. ດີອົກດີໃຈນຳທາງເອື້ອຍແຕວເພິ່ນເນາະ ຕອນນີ້ກະກຳລັງ in love ເນາະ. ເອົາ ໂອເຄ ສຳລັບຄລິບນີ້ ບ່າວຈິດກະມີພຽງສ່ຳນີ້ເດີ ມາຢ້ຽມມາຢາມທາງເອື້ອຍແຕວເພິ່ນ ເພິ່ນກະມາເອົາໝາກຄໍແລນມາໃຫ້ເນາະ. ນີ້ ບ່າວຈິດກະຊິເອົາເມືອຝາກ ເມືອຕ້ອນຄົນທາງບ້ານເນາະ ຝາກພໍ່ຝາກແມ່ບ່າວຈິດ ພໍປັນກັນກິນ ພີ່ນ້ອງເອີຍ. ເອົາ ໂອເຄ ສຳລັບຄລິບນີ້ ບ່າວຈິດຂໍເອີ່ຍຄຳວ່າສຳບາຍດີ ຂໍຕົວລາໄປກ່ອນເດີ. ຈັ່ງໃດກໍຝາກໃຫ້ FC ຝາກເປັນກຳລັງໃຈໃຫ້ບ່າວຈິດແດ່ເນາະ ຝາກກົດໄລ ກົດແຊ ກົດຕິດຕາມ ແລະທີ່ສຳຄັນກໍຝາກເບິ່ງໂຄສະນາໃຫ້ບ່າວຈິດແດ່ເດີ ເພື່ອຈະໄດ້ມີກຳລັງໃຈໃນການຖ່າຍທຳຄລິບຕໍ່ໆໄປເນາະ ພີ່ນ້ອງເອີຍ. ເອົາ ໂອເຄ ສຳລັບຄລິບນີ້ ບ່າວຈິດຂໍຕົວລາໄປກ່ອນເດີ ຂໍຕົວເມືອບ້ານກ່ອນບາດນີ້ ບາຍບາຍ.